ເອີ້ນອັນໄອກຣານເນາະ ບໍ່ຮູ້ວ່າພາສາໄທເອີ້ນແນວໃດ ເຂົາເຈົ້າກິນບໍ່ອັນນີ້? ໝໍ້ກຽງ ຂີ້ໜູ ແຕງ ແຕງໄຮ່. ພຸ້ນ ອີ່ແມ່ເພິ່ນອະນາໄມໄປ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນຸ່ນກໍຊິພາພີ່ນ້ອງເນາະ ໄປນາຂອງເຮົາອີກແລ້ວ. ເຊິ່ງມື້ນີ້ກໍຄືນຸ່ນກໍບໍ່ໄດ້ມານາຄົນດຽວໃດ໋ພີ່ນ້ອງ ກໍຄືມານຳນ້ອງຊາຍກັບອີ່ແມ່ເນາະ. ມື້ນີ້ກໍຄືເຮົາຊິພາກັນໄປຖາງຄັນນາເນາະ ໄປຕັດຄັນນາ. ນ້ອງຊາຍກໍເປ້ຈັກເປ້ຫຍັງເນາະ ຊິມາຕັດຄັນນາ ເພາະວ່າຊ່ວງນີ້ກໍຄືຝົນຕົກໜັກຕະຫຼອດເນາະ. ມື້ໃດທີ່ແດດໜ້ອຍໜຶ່ງກໍຄືນ້ອງຊາຍຟ້າວຊິມາຕັດຄັນນາ ເພື່ອແບບ ເພື່ອໃຫ້ອັນນາຕົວເອງແປນໜ້ອຍໜຶ່ງເນາະ ເພາະວ່າມີນົກມີໜູຫຼາຍ ດຶງເຂົ້າກັດເຂົ້າໄປກິນແລ້ວພີ່ນ້ອງເອີຍ. ກຽມຊິໃສ່ແມນໃສ່ກັບໃສ່ອັນນີ້ອັນນັ້ນແລ້ວເນາະ ຕາມອັນແຄມນາ ແຕ່ວ່າມັນຕຶບໂພດເນາະ. ນຸ່ນກໍເລີຍບອກວ່າ ໂອ້ ເອື້ອຍກໍໄປເບິ່ງທຸກມື້ຢູ່ ແຕ່ວ່າຖາງມັນກໍບໍ່ແລ້ວເນາະ ມັນກວ້າງຫັ້ນນະ ແລ້ວແຕ່ມື້ສອງສາມໄຮ່ເນາະ ສອງສາມຄັນນາຫັ້ນນະ ມັນບໍ່ແລ້ວເນາະ. ແລ້ວກໍເລີຍບອກວ່າໃຫ້ນ້ອງຊາຍເອົາຈັກມາຊ່ວຍຕັດແດ່ຈັກມື້ໜຶ່ງເນາະ ໃຫ້ລາວປິດຮ້ານຂອງລາວ. ມື້ນີ້ກໍຄືລາວປິດຮ້ານເນາະ ມາເພື່ອຈະມາຕັດຫຍ້າເນາະ ແລ້ວກໍນຸ່ນກັບອີ່ແມ່ກໍຈະມາຊ່ວຍອີກສອງແຮງເນາະ ມາຊ່ວຍກັນໃຫ້ມັນແລ້ວໄວເນາະ. ຈັກບໍ່ຮູ້ວ່ານ້ອງຊາຍຫັ້ນຊິຕັດໄວ ຫຼືວ່າຕັດຊ້າ ປະມານນີ້ເນາະ. ຄັນວ່າຕັດໄວນີ້ກໍຈະ ໜ້າຈະແລ້ວໄວ ມື້ໜຶ່ງໜ້າຈະແລ້ວຢູ່ ເພາະວ່າອັນນີ້ ເພາະວ່າບໍ່ຕ້ອງຕັດສະອາດເກີນໄປເດີ ເພາະວ່າອັນ ຈົ່ງຫຍ້າໄວ້ໃຫ້ງົວ ໄວ້ໃຫ້ຄວາຍກິນແດ່ເນາະ. ເພາະວ່າອັນເຂົ້າໃນເດືອນໜ້ານີ້ ເຮົາກໍໜ້າຈະໄດ້ກ່ຽວແລ້ວ ແຕ່ວ່າເຮົາຕ້ອງມາແປງຄັນນາແດ່ ຕັດຫຍ້າແດ່ ເພາະວ່າຄັນວ່າມັນຕຶບກາຍ ກໍຄືມີນົກມີໜູຫຼາຍ ຄືນຸ່ນວ່າແຫຼະ ອັນໃດກໍຊິກິນເນາະ. ແລ້ວກໍອີກຢ່າງກໍຄືຄັນນາຂອງເຮົາເປ່ຫຼາຍບ່ອນເນາະ ເພາະວ່າຝົນຕົກນີ້ແຫຼະ ແລ້ວດິນເຈື່ອນເນາະ ເຮົາກໍຈະໄດ້ມາແປງ ເພາະວ່າຊ່ວງນີ້ກໍຄືເຂົ້າກຳລັງອອກຮວງເນາະ. ຄັນວ່າເຮົາບໍ່ມາແປງນ້ຳຊ່ວງນີ້ກໍຄືເຂົ້າມັນງາມຢູ່ ບາງເທື່ອມັນກໍລີບ ມັນບໍ່ມີແກ່ນຫັ້ນນະ ແລ້ວກໍບາງເທື່ອກໍນົກໜູເອົາໄປກິນເນາະ ຢູ່ເຄິ່ງກາງ ແມ່ນຫຍັງມັນຕຶບເດ້ ເຮົາບໍ່ມາອະນາໄມ ບໍ່ມາເບິ່ງຈັ່ງຊີ້ນະພີ່ນ້ອງ. ມື້ນີ້ກໍຄືມາທັງສາມຄົນເລີຍ ດຽວບັນຍາກາດຊິເປັນແນວໃດເນາະ ກໍຊິພາພີ່ນ້ອງໄປເບິ່ງບັນຍາກາດພ້ອມໆກັນ. ຕອນນີ້ຄືນຸ່ນຍ່າງໜ້ອຍດຽວຊື່ຊິຮອດນາເນາະ ອັນແມ່ກັບນ້ອງຊາຍໄປກ່ອນເລີຍເນາະ. ຕອນນີ້ຄືພາພີ່ນ້ອງມາເບິ່ງບັນຍາກາດຢູ່ແຄມນ້ຳເນາະ ນ້ຳນີ້ບັກງາມໆ ພີ່ນ້ອງ. ຝົນຕົກຄິດວ່ານ້ຳຊິຂຸ່ນບໍ່ເດີ ຢູ່ພີ້ນະ ຄວາມວ່າມັນທຳມະຊາດຫັ້ນນະ ຝົນຕົກໜັກນີ້ນ້ຳບໍ່ຂຸ່ນຢູ່ເທິງນີ້ນະ ຄັນວ່າບໍ່ຕົກແທ້ຕົກວ່າຫັ້ນນະ. ນີ້ນ້ຳເນາະ ບັກໃສໆ ບັກດີໆ ຄືຊິເຢັນຄັກເນາະ. ນີ້ ນີ້ນະ ນີ້ຈະເປັນບັນຍາກາດຢູ່ແຄມນາຂອງເຮົາເລີຍພີ່ນ້ອງເນາະ. ເວລາເຮົາມານາແຕ່ລະເທື່ອ ເຮົາຈະມາຂ້າມນ້ຳຈຸດນີ້ເລີຍ ມັນຈະເປັນນ້ຳກວນເນາະ ອັນນີ້ນ້ຳກວນເຂົາເຈົ້າເອີ້ນ. ນີ້ນຸ່ນມານີ້ກໍຖືຜ້າເນາະ ເຮົາຊິມາຖາງຫຍ້າ ນ້ຳຍັງໃຫຍ່ຢູ່ເນາະພີ່ນ້ອງ. ນີ້ ໃຫຍ່ແລ້ວກໍໃສ ວ້າ ມີປາ ມີເອີຍອີ່ຫຍັງເນາະ. ມື້ໜ້າພາພີ່ນ້ອງມາຫາປາ ແຕ່ວ່າຖ້າໃຫ້ນ້ຳນ້ອຍກ່ອນ ນ້ຳຍັງໃຫຍ່ຢູ່. ໂອ້ຍ ມື້ນີ້ມີຄົນມາເສັ້ນທາງຫຼາຍເນາະ ຍ່າງມາເມື່ອກີ້ຄົນບັກຫຼາຍ. ນີ້ເຮົາກໍຊິມາຮອດນາແລ້ວເນາະ. ເດີນທາງ ໂອ້ຍ ພຸ້ນ ມັນເລີ່ມແລ້ວ ພະເອກມາມື້ນີ້ເນາະ ຕັດຫຍ້າ. ນີ້ອັນຄວາຍຢູ່ນີ້ທີ່ເຮົາລ້ຽງສອງໂຕ ມື້ນັ້ນມັນມາຫັ້ນນະ ນ້ອງຊາຍຈັບໄປຂາຍແລ້ວ ໄປຂາຍແລ້ວເນາະພີ່ນ້ອງ. ສອງໂຕຫັ້ນໄດ້ເງິນ 14 ລ້ານ ປະມານ 20,000 ປາຍກວ່າບາດນີ້ແຫຼະເນາະ. ຄວາຍສອງໂຕມື້ນັ້ນ ທີ່ນ້ອງພາພີ່ນ້ອງມາເບິ່ງນີ້ນະ ນ້ອງຊາຍວ່າຂາຍອອກ ເພາະວ່າມັນບໍ່ມີຫຍ້າເນາະ ແລ້ວກະຄັນກາຍຍາມນີ້ໄປກໍຄືຕ້ອງໄດ້ໄປໂລະຈັບຄວາຍກັບງົວເນາະ ມັນບໍ່ອອກຫົວນະ ໄດ້ມາເຝົ້າເກືອບວ່າທຸກມື້ເລີຍແຫຼະ ມາກາຍຍາມນີ້ໄປ. ຍາມນີ້ຍັງມີຫຍ້າຢູ່ເນາະ ປີໜ້າຄ່ອຍຊື້ມາລ້ຽງໃໝ່. ນ້ອງຊາຍວ່າຂາຍອອກເນາະ ໄດ້ 20,000 ປາຍ. ກະໄດ້ຫຍັງກະມາເຕີມເຕັມຮ້ານຂອງເພິ່ນເນາະ. ຮ້ານນ້ອຍໆ ບໍ່ມີຫຍັງ ລູກຄ້າກະບໍ່ມີເນາະ ບາງມື້ກະຢູ່ລ້າໆຊື່ໆ. ໂອ້ຍ ເຂົາມ້າງແລ້ວຫົວນີ້ເດ້ ຈັບອັນຄວາຍມື້ນັ້ນເນາະ ນ້ອງຊາຍວ່າ ເພາະມັນຮ້າຍນີ້ ຈັບຄວາຍໄປຂາຍເນາະ ຫົວມັນຫຍັງເພເບິດ. ພາຄວາຍຍ່າງມາທາງນີ້ວ່າຊັ້ນ. ໂອ້ ເຂົ້ານີ້ນະ ມາແຕ່ລະມື້ປ່ຽນໄປປ່ຽນໄປເນາະ ທົ່ວໄວໆ. ນີ້ ມື້ນັ້ນເຮົາມາມື້ຊືນຊື່ໆ ເຮົາມາຄືວ່າບໍ່ມີແກ່ນເຂົ້າເທື່ອ ມາມື້ນີ້ເລີ່ມແລ້ວເນາະ. ເຂົ້າງາມແທ້ ຍາມວ່າມາກໍເປັນຕາສະອອນ. ໂອ້ ນ້ອງຊາຍຕັດຢູ່ເທິງ ຫຍ້າຕັດຫຍັງເນາະ. ເບິ່ງຕາມນີ້ນະ ມັນມີອັນໜູນີ້ມາກັດແບບຊີ້ພີ່ນ້ອງ. ມີໜູມາກັດຈັ່ງຊີ້ຫຼາຍບ່ອນເດ້. ນີ້ໃສ່ກັບໃສ່ແມນ ແມນແທ້ເນາະ. ບັກເດືອຍນີ້ ຄັນວ່າປູກຫ່າງນີ້ ໂອ້ຍ ຈະໄດ້ເງິນ. ອີ່ແມ່ພາປູກຖີ່ໂພດທາງເທິງນະ ບໍ່ໄດ້ຫຍັງແຫຼະ. ນີ້ແຖວລຸ່ມນີ້ປູກຫ່າງພີ່ນ້ອງເອີຍ. ຕົ້ນໝາກເດືອຍຕັ້ງແຕ່ລຸ່ມຈົນຈຳເທິງ. ຄັກສຸດຢູ່ແຄມນາທາງນີ້ ແຈນີ້ ແຈນີ້ ແຖວນັ້ນ ວ້າວ ບັກຄັກເນາະ ເຕັມທີ່. ແຕ່ວ່າບ່ອນເຮົາປູກ ອັນບ່ອນເປົ່າວ່າງ ໂອ້ຍ ບໍ່ງາມ. ເຫັນຕົ້ນຫຼາຍຈັ່ງຊັ້ນນະ ມັນນ້ອຍເນາະ ໝາກມັນມີແຕ່ຢູ່ປາຍຊື່ໆ. ເຂົ້າມັນງາມແລ້ວ. ຄັນໃສ່ປຸ໋ຍນີ້ບໍ່ໃຫ້ວ່າແລ້ວພີ່ນ້ອງ ບໍ່ຊ່າງກ່ຽວເນາະ. ເດ້ ຂະໜາດອັນນີ້ມັນບໍ່ໃສ່ປຸ໋ຍ ບໍ່ໃສ່ຫຍັງເນາະ ໃສ່ແຕ່ນ້ຳເຂົ້ານານີ້ໃຫ້ມັນສະໝ່ຳສະເໝີ ໃຫ້ພຽງພໍເນາະ. ສຸດໆ ຄວາມງາມ. ຢູ່ນ້ຳແບບເຂົ້ານານີ້ຍັງມີຫອຍພີ່ນ້ອງເດ້ ຫອຍຍັງຫຼາຍຫຼາຍ. ອັນນີ້ກໍແມ່ນແຕ່ຫອຍ ຕິດຕາມນີ້ເນາະ ຫອຍປາກກວ້າງຫຼາຍຢູ່ພຸ້ນ ບໍ່ໄດ້ມາເກັບດົນເນາະ. ເມື່ອໃດກໍປຶບເນາະ ນ້ອງມາພໍດີເລີຍ. ໂອ້ຍ ເຂົ້າງາມແທ້ງາມວ່າພີ່ນ້ອງ ເບິ່ງນຸ່ນຢືນນີ້ ສ່ຳກັນ ແມັດ 60 ເນາະ ເຂົ້ານີ້ ງາມງາມ. ນີ້ກໍຊິໄປນຳນ້ອງຊາຍແລ້ວ ໄປຖາງ ບໍ່ໄປແວ່ຢູ່ຖຽງນາແລ້ວເນາະ ໄປເລີຍ ເລາະເບິ່ງເຂົ້າພ້ອມ. ເບິ່ງນີ້ ຫຍ້າບັກຕຶບຈັ່ງຊີ້ນະ ອີ່ພໍ່ວ່າບໍ່ຖາງ ເອົາໄວ້ໃຫ້ງົວເລີຍວ່າຊັ້ນ. ບໍ່ຖາງຈັ່ງໃດ ນຸ່ນວ່າ ໄປຄັນນາຫັ້ນລຽບ ບໍ່ເຫັນບ່ອນຊິລຽບເລີຍເດ້ ຕຶບຈັ່ງຊີ້ເນາະ. ນຸ່ນວ່າ ຈັ່ງໃດກໍຕ້ອງໄດ້ຖາງໜ້ອຍໜຶ່ງແຫຼະພໍ່ ນຸ່ນກໍວ່າຈັ່ງຊັ້ນເນາະ. ນ້ອງຊາຍຕັດພຸ້ນ ແຈດໆ ຢູ່ເທິງພຸ້ນລະ. ນີ້ ເຮົາຍ່າງຂຶ້ນມາເນາະພີ່ນ້ອງ ມາເຈີລາວພະເອກຂອງເຮົາ ຕັດຫຍ້າ. ໂອ້ ມີໝາກຫີນກະເດັນ. ຄັນນານີ້ແມ່ນແຕ່ໝາກຫີນເນາະ. ອີ່ພໍ່ນີ້ບໍ່ກ້າມາຕັດ ພໍ່ວ່າຊິມາ ວ່າຢ່າ ບໍ່ຕ້ອງມາ ລາວບໍ່ກ້າຕັດ ມີໝາກຫີນຫຼາຍ. ເບິ່ງວ່າບໍ່ແປງ ມາແປງນ້ຳ ເຮັດຈັ່ງໃດບໍ່ມາແປງ ໄດ້ກໍລຸກຊິ ມາແປງຫຼາຍເທື່ອແລ້ວ ຍັງລຸກຄືເກົ່າ. ເດ້ ເບິ່ງແມ່ໝາກຫີນ ວ່າລາວຕັດນີ້ ໝາກຫີນຫຼາຍ ບາດນີ້ລາວຍັງຕັດໄດ້ ລຶ້ງເນາະ. ຄົນບໍ່ເປັນນີ້ບໍ່ຕ້ອງມາແນະນຳ. ບິດຕັດໄອ້ຈານນີ້ ເຮົາຊິຍ້ອຍ. ເບິ່ງໝາກຫີນ ຖ້າໝາກຫີນມັນຍັງກະເດັນ. ໂອ້ ເອົາລຶ້ງນະ ຕັດແຕ່ລະປີ. ພຸ້ນ ອີ່ແມ່ເທິງພຸ້ນອະນາໄມໄປ. ນີ້ນະ ຫາກໍເລີ່ມຕັດໜ້ອຍໜຶ່ງມາເນາະ. ເບິ່ງແຕ່ລະໄຮ່ຄວາມຕຶບແຖວນັ້ນນະ ແທ້ຕຶບວ່າ ບໍ່ເຫັນບ່ອນທີ່ອັນຍ່າງ. ເບິ່ງຄັນນາແຕ່ລະບ່ອນ. ໂອ້ ມີໝາກຫີນອັນນີ້ ແກຣບ ແກຣບ ແກຣບ. ງານປະຈຳຂອງລາວ ພີ່ນ້ອງ ງານທຳໄຮ່ ນີ້ແບບນີ້ນະ ຍັງຫາສາວບໍ່ໄດ້ພີ່ນ້ອງ ເຮັດວຽກເປັນໝົດທຸກຢ່າງ ຕັດຟືນຕັດໄຟ ລ້າງຖ້ວຍລ້າງບ່ວງ ໜຶ້ງເຂົ້າ ເຮັດຫຍັງນີ້ເຮັດເບິດຢູ່ເຮືອນນະ. ແຕ່ກ່ອນແຮງມັນເນາະ ດຽວນີ້ໃຫຍ່ມາຂີ້ຄ້ານໜ້ອຍໜຶ່ງແລ້ວ ນ້ອງຊາຍນູ້ນນະ. ແຕ່ກ່ອນນີ້ ໂອ້ຍ ເລີກໂຮງຮຽນມາລາວເຮັດເບິດເນາະ ຊັກເຄື່ອງໃຫ້ພໍ່ແມ່ພຸ້ນ. ດຽວນີ້ກໍເຮັດວຽກຈະພາຟືນບໍ່ ໄປນີ້ໄປນັ້ນເນາະ ລາວກໍເຮັດຕາມພໍ່ແມ່ ມີແຕ່ວ່າພໍ່ແມ່ເຮັດວຽກເບົາຂຶ້ນເດ້. ແຕ່ລະບ່ອນເຮັດຈັ່ງໃດເນາະ ມັນຄືມີນ້ຳ ມັນຄືອັນນັ້ນ. ໂລະແປງເນາະ ຄັນນານີ້ເປັນຈັ່ງຊີ້ໝົດ. ຄັກເດ້ ເຂົາຕັດນີ້ ໂອ້ ໄດ້ຢືນໄກ ພາພີ່ນ້ອງເບິ່ງ ຢືນມໍ່ບໍ່ໄດ້ ມີໝາກຫີນຫຼາຍ ມັນກະເດັນຄື. ເຂົ້ານານີ້ງາມໆເນາະ ມາເບິ່ງຍາມໃດຕຶບ ມັນກໍເລີຍບອກ ໂອ້ຍ ມາຖາງຢູ່ ມາຖາງບໍ່ໄດ້ນະ ມັນບອກ. ເບິ່ງຊະວ່າ ຕອນນີ້ຄືຖາງແລ້ວປະມານໄຮ່ປາຍແລ້ວ ເມື່ອຍມາກພີ່ນ້ອງ ມາຖາງຮອດຈຸດນີ້ນີ້ ມາຈວບອັນນີ້ເນາະ ເຈົ້າເອີ້ນອັນໄອກຣານເນາະ ບໍ່ຮູ້ວ່າພາສາໄທເອີ້ນແນວໃດ ເຂົາເຈົ້າກິນບໍ່ອັນນີ້? ຄອບຄົວນຸ່ນແທ້ມັກຈວບແລ້ວກໍເອົາໄປປີ້ງເນາະ ແຊບເດີ. ໂຫ ຫຼາຍຢູ່ເດ້. ເອົາລ້າງທາເກືອປີ້ງເນາະ ໂອ້ຍ ຄວາມແຊບເນາະ. ໂອ້ຍ ຫຼາຍຢູ່. ຈວບຕາມຄັນນາ ເກັບເລີຍ. ມາ ກິວບຸບໄອກຣານ ກິ ເກັບ ເກັບ. ນີ້ ແມ່ເອົາໄວ້ເນາະ ມື້ໜຶ່ງຊິປີ້ງ ຖາງຄັນນາຕໍ່ ພີ່ນ້ອງເອີຍ. ຕຶບ ທ່ານຸ່ນເວີຍ ເໝາະແກ່ການຖາງໄຮ່ຖາງສວນ. ອັນນີ້ຫຍ້າອັນນ້ອຍເກີນ. ເອົາເປົ່ານະ ຈັນນີ້ເບິເປົ່າ. ອີ່ແມ່ໄປເປ້ໝາກແຕງເນາະ ຢູ່ໄຮ່ຂ້າງໆເຈົ້າຂອງມາເນາະ ເອົາໃຫ້ຟຣີເຕັມຖົງ ເຕັມຖົງ. ຢູ່ຖຽງນາບໍ່ມີຝົນເນາະ ເຮົາມານັ່ງຢູ່ກົກໝາກມ່ວງ. ເຖິງເວລາກິນຂ້າວສວຍກັນແລ້ວຈ້າທຸກຄົນ. ບໍ່ມີຫຍັງກິນ. ເຖິງເວລາກິນຂ້າວສວຍ. ນ້ຳຣຽ ປູກລ່າງເນາະ. ໂອ້ຍ ເປັນໝາກຫີນໝົດເລີຍ. ຂອງກິນມີຫຍັງແດ່? ເພິ່ນໃຫ້ໝົດກ່ຽວ ໂອ້ຍ ຈົນໄດ້ປູແວ່ງລະມາໂຊໝົດເຄືອ. ໂອ້ ໂອ້ ລາວມາ ໂອ້ ເຈົ້າ ໂອ້ ລາວເຈົ້າກັນນີ້ ໂອ້ ລາວເຈົ້ານີ້ ຂອງກິນບໍ່ມີຫຍັງຫຼາຍເນາະ ເຢີມາເຢີ. ນີ້ ມີປີ້ງປາອີ່ແມ່ເອົາມາ ແລ້ວກໍລວກຜັກ ໂອ້ໂຫ ໜ້ອຍມາກ ໝາກແຕງ ຂະ ຂົາເຈົ້າເອົາໃຫ້ເນາະ ອີ່ແມ່ໄປຂໍເຂົາເຈົ້າຢູ່ໄຮ່ຂ້າງໆນີ້ ເຈົ້າຂອງມາເນາະ ຫຼາຍຄົນ ແລ້ວກໍເຮົາກໍເລີຍໄປຂໍເຂົາເຈົ້າມາກິນເນາະ ບໍ່ເປັນຫຍັງເນາະ ບ້ານໃກ້ເຮືອນຄຽງກິນນຳກັນຈັ່ງຊີ້ ມາເດີ ກິນເຂົ້າສວຍນຳກັນທຸກຄົນ. ມາກຽມທີໜຶ່ງ ແຕງ ແຕງໄຮ່. ມື້ນີ້ເນາະພີ່ນ້ອງ ຖືວ່າເຮົາຖາງຫຍ້າສຳເລັດ ນີ້ຕັດຫຍ້າໄດ້ຖາງ ໄດ້ຜູ້ຖາງກະຖາງເນາະ ເບິ່ງສະພາບມືແຕກໝົດເນາະ. ກິນເຂົ້າແລ້ວພາກັນໄປຖາງເນາະ ດຽວນີ້ແລ້ວໆເນາະ ແລ້ວທັງລຸ່ມເລີຍ. ໂອ້ຍ ອີ່ແມ່ຍັງຖາງກັບມາພຸ້ນ ກຸ້ນໆຢູ່ພຸ້ນເນາະ ເພາະວ່າເພິ່ນມັກຈະແບບວ່າຖາງໃຫ້ສະອາດ ແຕ່ວ່າເຮົາຖາງແບບວ່າບໍ່ປານໃດເນາະ. ສະພາບຄືແລ້ວວຽກເນາະ ເບິ່ງອີ່ແມ່ ໂອ້ຍ ແມ່ເຖົ້ານີ້ເນາະ. ນີ້ ນ້ອງຊາຍນາງພັກຜ່ອນ ເບິ່ງ ເວັດລົງກີ ເວັດລົງກີ ແຈ້ງ ເອົາໜ້າແວດແຕ່ລະປຶງກະ ແລ້ວວຽກແລ້ວ ສະພາບເຕັມໃນຂີ້ດິນ. ວ້າ ອ້າ ເຢັນດີຄັກ. ເຢັນສະບາຍ ໂອ້ຍ ເມື່ອຍ ແບບກິນເຂົ້າແລ້ວ ແລ້ວຢ້ານຝົນຊິຕົກເນາະ ພາກັນແບບຖາງແທ້ຖາງວ່າແບບບໍ່ພັກເລີຍ. ຕອນນີ້ໜ້າຈະປະມານ 4 ໂມງແລງແລ້ວພີ່ນ້ອງເນາະ ຖືວ່ານຸ່ນກັບອີ່ແມ່ກັບອັນນ້ອງຊາຍຊິພາກັນກັບບ້ານແລ້ວເນາະ ເມື່ອຍ ຍັງຊິແບກຈັກເມືອເຮືອນອີກ ໂອ້ ຊິເມືອຮອດເຮືອນກໍຊິພໍດີແລງຫັ້ນແຫຼະ ເພາະວ່າຝົນກະມັນຄືຊິຕົກເນາະ ຢ້ານຝົນຊິຕົກແດ່ ພາກັນຖາງແບບບໍ່ພັກບໍ່ຜ່ອນເລີຍ. ໂອ້ຍ ພີ່ນ້ອງ ຖືວ່າແລ້ວເນາະ ສຳເລັດເລີຍວຽກເຮົາມື້ນີ້. ແລ້ວຄລິບວິດີໂອນີ້ນຸ່ນຂໍອະນຸຍາດປິດພຽງເທົ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບຈົນຈົບ ແລະ ຄອມເມັນໃຫ້ກຳລັງໃຈນຸ່ນຕະຫຼອດມາເນາະ. ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ ໄປກ່ອນເດີ ບາຍບາຍ.